ໂອ້ ນາງຕິກນີ້ນັ່ງບ່ອນເກົ່າເນາະ ນາງຕິກເນາະ ພຸ້ນນະ. ປາດ ເຢັນເຊີຍໆແລ້ວພຸ້ນ. ແລ້ວເຈີກັນນ້ອງ. ໂອ້ ງາມເດ້ພີ່ນ້ອງເອີຍ. ເສຍດາຍເດ້ ເສຍດາຍຢູ່ບ້ານຢູ່ເມືອງໄດ້ລະເອີຍ. ນີ້ ມື້ນີ້ໄດ້ມາເອົາຂອງຂວັນໃຫ້ທາງອ້າຍຄູນພີ່ນ້ອງເອີຍ ທີ່ວ່າເພິ່ນໄດ້ໄປສົ່ງບ່າວບຸນນຳໃນຕອນທີ່ເຮົາເຂົ້າປ່ານະເນາະ. ຂອບໃຈເດີ. ມື້ນີ້ມາເລືອກແລ້ວພີ່ນ້ອງເອີຍ ມາເລືອກຢູ່ຮ້ານ ກໍຖືວ່າໄດ້ໜຶ່ງເຄື່ອງພີ່ນ້ອງເນາະ. ນີ້ທາງເພິ່ນກຳລັງຈັດການໃຫ້ນີ້ ເປັນລຸ້ນນີ້ພີ່ນ້ອງເອີຍເນາະ. ເພິ່ນເລືອກແລ້ວ ເພິ່ນມັກແລ້ວເນາະ. ເປັນໂທລະສັບຢູນິເທວລາວເຮົາ ແຕ່ວ່າເພິ່ນມັກແລ້ວພີ່ນ້ອງເອີຍ. ເລືອກຫຼາຍຮ້ານເພິ່ນກໍບໍ່ມັກ ເພິ່ນບໍ່ສົນໃຈເນາະ ແຕ່ວ່າມາເບິ່ງຮ້ານນີ້ແລ້ວເພິ່ນຢາກໄດ້ເນາະ ກໍມັກແທ້ໆເນາະນີ້ເນາະ. ໂອເຄພີ່ນ້ອງ ລາຄາລວມຖືກຢູ່ 1 ລ້ານ 9 ແສນ ເທົ່າໃດເກາະ ລ້ານ 9 ແສນ ເທົ່າໃດເກາະເນາະ ລ້ານ 9 ແສນເທົ່າໃດເກາະ 64 ກີບ 1,690,000. ອໍ 1,690,000 ໂດຍ. ໂອເຄພີ່ນ້ອງ 1,690,000 ເນາະ ກໍຖືວ່າອ້າຍຄູນເຮົາເລືອກເອົາລະ. ຕອນນີ້ກໍຈະຕັ້ງເນາະ ຈະຕັ້ງເປັນໃຫ້ເຂົ້າຢູທູບໄດ້ພີ່ນ້ອງເອີຍ ເພາະວ່າຫຼິ້ນໄດ້ແຕ່ເພງເທົ່ານັ້ນແຫຼະນີ້ພີ່ນ້ອງເອີຍເນາະ. ຂອບໃຈເດີ ຂອບໃຈທີ່ຄຽງຂ້າງອ້າຍ. ຄິດຮອດບຸນຫຼອດພີ່ນ້ອງເອີຍເນາະ ຄິດຮອດບຸນຫຼອດ. ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍເປັນຄລິບທີ່ພວກເຮົາກຽມຈະເດີນທາງໄປຮ່ວມງານບຸນກອງເຂົ້າໃຫຍ່ພີ່ນ້ອງເອີຍເນາະ. ອັນນີ້ກໍເປັນຢາສະໝຸນໄພຂອງພວກເຮົາ ອັດແໜ້ນເຕັມຫຼັງລົດເລີຍພີ່ນ້ອງເອີຍເນາະ. ອັນນີ້ທາງຫຼັງ ອັນນີ້ແມ່ນທາງໃນ ເຕັມເລີຍພີ່ນ້ອງເອີຍເນາະ. ຄິດວ່າທາງໜ້ານ້ອງນົກກໍຊິໄດ້ຂີ່ ຂໍໃຫ້ໄດ້ຂາຍໝົດເດີ ເພື່ອຈະໄດ້ເອົາເງິນໄປພັດທະນາໃນການທີ່ວ່າດຸດນາພີ່ນ້ອງເອີຍ ເປົ້າໝາຍເຮົາ. ຈັ່ງໃດສາວລີ ກຽມແລ້ວບໍ່? ກຽມແລ້ວເນີ. ພີ່ນ້ອງເອີຍ ຈະໄດ້ລົງໄປເບິ່ງ. ຮັກລົດຂະໜາດເນາະ. ບອກໃຫ້ເຝົ້າບ້ານກໍບໍ່ເຝົ້າພີ່ນ້ອງເອີຍ ບໍ່ຍອມ ຄິດຮອດອັນສາວລີໂພດ. ຕ້ອງໄດ້ໄປວ່າຊັ້ນນະ. ໂອ້ໂທ້ ກໍງາມຕະຫຼອດແທ້ນະນີ້. ເອົາບໍ່ມີມັນເຊັດຕະຫຼອດນະ ດຳໜ້ອຍໜຶ່ງກໍເຊັດ. ຕອນນີ້ລົດທາງທີມງານເມືອງເຮົາກໍກຳລັງເດີນທາງມາພີ່ນ້ອງ ບໍ່ທັນຮອດເທື່ອເນາະ. ໄປເບິ່ງກຽມພ້ອມຢູ່ລຸ່ມ. ໂອ້ ພີ່ນ້ອງເອີຍ ອີດູຕົນແມ່ເຖົ້າແພດ ໃຫ້ຫາພໍ່ເຖົ້າຈັນເອົາແທ້ວ່າພີ່ນ້ອງເອີຍ. ຕົ້ນສັດ ໂອ້ ຕົ້ນສັດອີ່ຫຼີ. ພໍ່ເຖົ້າຈັນໃຫ້ ອັນແມ່ເຖົ້າແພດໃຫ້ຕອນຄືນນະລູກ. ຕອນເວັນກໍໃຫ້ ໃຫ້ຂຶ້ນຮອດອີຈັນນະ. ໃຫ້ຂຶ້ນຮອດຜູ້ຕູ້ຈັນນະເນີ. ໂອ້ ພີ່ນ້ອງເອີຍເນາະ ຕົ້ນສັດເນາະ. ໂອ້ ສາວຕິກງາມພີ່ນ້ອງ ມື້ນີ້ນະ ສາວຕິກແຕ່ງຕົວງາມງາມພີ່ນ້ອງເອີຍ. ໄປເບິ່ງສາວຕິກກັນ ກຽມຕົວຂຶ້ນລົດກັນ. ໃຫ້ຫາຜົວເນີ ໃຫ້ຊຸມື້ເລີຍ. ອໍ ໃນອັນນີ້ມັນແມ່ເຖົ້າມີ ໂອ້ ແມ່ເຖົ້າມຸກ. ໂດຍລູກ ໂດຍ. ຮະ ເນີ ນະ ໂອ້ ນະ ອັນນີ້ເຄື່ອງສາວຕິກຕິ ກຽມລະ. ລູກສາວມຸກກໍແຕ່ງຕົວນີ້ ສ້າງທາແປງແລ້ວ. ໂອ້ ງາມ. ຜູ້ຊາຍບໍ່ແຕ່ງ ໂອ້ ເຈົ້າກໍແຕ່ງຄືຕິກາເຈົ້າແຕ່ງ. ຜູ້ຊາຍບໍ່ຫາແຕ່ງລະລູກ ແຕ່ງແຕ່ຜູ້ຍິງເອົາ. ແຕ່ງກໍເປັນກະເທີຍ. ແມ່ນ. ໃສ່ ສາວຕິກໄປໃສ? ພຸ້ນ ປໍ ມາລະພີ່ນ້ອງເອີຍ. ໂອ້ ໄກ່ເຮົາກໍເລີ່ມແຕກລູກອອກມາຕິກໆແລ້ວພີ່ນ້ອງເອີຍ. ປາດ ຜູ້ງາມແທ້ ສາວຕິກຂ້ອຍນີ້ນະ. ໂອ້ ໂຕພີ່ນ້ອງ ຜູ້ງາມ ເສຍດາຍ ເສຍດາຍອັນຢູ່ບ້ານເດ້ເວີຍ. ຢ່າໄປຕັດເດີ ຢູ່ປ່າກໍບໍ່ຕ້ອງຕັດພ້ອມເດີ. ຈົ່ງຜູ້ງາມ. ປ້ານ້ອງເອົາຢາຄຸມເຮົານຳ ນ້ອງແຊອັບດອກ. ນີ້ ມັນມີເຫົ່າ ມີເຫົ່ານີ້ ມີແຕ່ວ່າອາດຈະຊື້ຢາຂີດເຫົ່າໃຫ້ ບັດອັນໄປປ່າ ແລ້ວກໍຂີດເອົາ ຄັນມັນເປັນເຫົ່ານະຂີດ. ເຫົ່ານະກໍຂີດ. ດີໃຈພີ່ນ້ອງເອີຍ ສາວຕິກກະກຽມເຄື່ອງລະ ແມ່ເຖົ້າແພດກະຢູ່ລຸ່ມພຸ້ນເນາະ. ນີ້ ແພດກຽມເຄື່ອງແລ້ວ ແມ່ເຖົ້າແພດເຮົາ ແມ່ເຖົ້າແພດກຽມເຄື່ອງແລ້ວ ນີ້ ກຽມເດີນທາງໄປທ່ຽວບຸນກັນ ເອົາໄປເປີດຫູເປີດຕາ ວ້າ ເນີ ຕົວໃດເກາະ? ຮະ? ບໍ່ເຂົ້າໃຈພີ່ນ້ອງເອີຍ ກຽມໝົດເລີຍພີ່ນ້ອງເອີຍ ເຈົ້າກຽມກັນໝົດແລ້ວ ຫ້າມື້ ຜ້ານະ ຜ້ານະ ຜູ້ໃດໄປເອົາ? ເອົາເງິນ ໂອ້ ບໍ່ມີແລ້ວ ອີ່ແມ່ໄວ້ໃນນີ້. ໂອ້ ມີຄົນຂະໂມຍເງິນລາວພີ່ນ້ອງເອີຍ ໄປຫາມາເນາະ ເພາະແມ່ ແມ່ ແມ່ ນີ້ພີ່ນ້ອງເອີຍ ໄຫ້ ໄຫ້ຕະຫຼອດເລີຍ ໄຫ້ຄຶດຮອດພໍ່ເຖົ້າຈັນພີ່ນ້ອງເອີຍ ສົງສານແມ່ເດ້ ແມ່ເອີຍ ພຸ້ນນະ ນະ ບໍ່ໄຫ້ເດີ ເຮົາໄປເອົາເງິນຫາມາເອົາເນາະ ໄປຫຼິ້ນບຸນຫາມາເອົາເນາະ ພີ່ນ້ອງເອີຍ ສົງສານລາວເດ້ພີ່ນ້ອງ ໄປ ໄປເບິ່ງຝັ່ງນັ້ນ. ອ້າວ ບັນດາຫົວໜ້າເຜົ່າ ແມ່ນເຂົາເປີດເພງບໍ່? ເບິ່ງດູ ຄືວ່າເປີດ ໂອ້ ເປີດເພງແທ້ພີ່ນ້ອງເອີຍ ເປີດເພງແທ້ເນາະ. ຖືວ່າກຽມພ້ອມກັນໝົດລະພີ່ນ້ອງເອີຍເນາະ ນີ້ ກຽມພ້ອມກັນໝົດລະ ໄປມໍບໍ່ໄດ້ພີ່ນ້ອງເອີຍ ມັນ ອັນນັ້ນ ອ້າຍເອກນີ້ຈະໃຫ້ອັນເຝົ້າບ້ານພີ່ນ້ອງເອີຍ ເຝົ້າໝາເນາະ ເພາະວ່າໝານີ້ໄປຢ້ານເສຍ ເສຍສິ່ງທີ່ຮັກ ສິ່ງທີ່ຫວງເຂົາເຈົ້າເດ້ ແລະ ອີກຢ່າງອ້າຍເອກລາວກະກິນ ລາວກິນຢາແດ່ ລາວກະເສຍສະຕິແດ່ພີ່ນ້ອງເອີຍເນາະ. ວ່າກັນຕອນຕໍ່ໄປເດີພີ່ນ້ອງເນາະ. ສາວຕິກພີ່ນ້ອງ ໂອ້ຍ ເສຍດາຍເດ້ພີ່ນ້ອງ ເສຍດາຍຄວາມງາມເດ້ພີ່ນ້ອງເອີຍ. ຢາກໃຫ້ຢູ່ບ້ານຢູ່ເມືອງເດ້ນ້ອງຕິກເອີຍ. ເຊື່ອງລູກປະພຸ້ນແຫຼະ ຕົ້ນຊາດບຸນຫຼອດເດ້ ກິນຫຍັງນໍປານນີ້ ໄດ້ຍິນວ່າເຈັບທ້ອງຢູ່ ຈັກເຮັດຈັ່ງໃດພີ່ນ້ອງເອີຍ. ເອົາແຕ່ເວນແຕ່ກຳວ່າແລ້ວ ເຮົາເຮັດສຸດທີ່ແລ້ວພີ່ນ້ອງເອີຍເນາະ. ອັນນີ້ກໍແມ່ນຄົນໄປກິນຊ່ວງປີໃໝ່ພີ່ນ້ອງ ໂອ້ ດູໄດ້ເປົ່າກົວພີ່ນ້ອງເອີຍເນາະ. ບັກງາມໆ ພີ່ນ້ອງ ເບົານຳປຸກຕໍ່ອີກແລ້ວນີ້ ປຸກອີກແລ້ວ ອ້ອມຄືເກົ່າ. ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ວ່າກັນຕໍ່ໄປ. ພີ່ນ້ອງເອີຍ ແລ້ວກໍເຖິງເວລານາທີທີ່ເຮົາຈະໄດ້ເດີນທາງລະ. ອັນນີ້ໃສ່ເຄື່ອງອ້າຍເຟືອງເດ້ ນີ້ເຈົ້າກໍນຳກັນຢູ່ຫັ້ນນະອ້າຍ. ອັນນັ້ນນີ້ຄືມີຢານັ້ນນະ ຢາອັນຝັກວ່ານ້ອງສາວນະ. ອໍ ວ່າເປັນເຄີໝົດ. ອໍ ຕາບອດຕາເຫຼືອງ ຕາບອດຕາເຫຼືອງ. ຢ່າມັນນະອ້າຍ ໄປລຸ່ມມັນເປີດບໍ່ໄດ້ນະພີ່ນ້ອງເອີຍ ເປີດອັນເຂົາເຈົ້າເປີດເພງ. ມາລະ ໄປພີ່ນ້ອງເອີຍ ກຽມເຄື່ອງ ເຮົາກໍຊິໄດ້ ບ່າວບຸນນຳ ແລະ ສາວນົກຂີ່ລົດຄັນນີ້ເນາະ. ອັນນີ້ມັນເຄື່ອງເຂົາເຈົ້າຝາກເດ້ອັນນີ້. ໂອ້ໂທ້ ສະແດງວ່າອ້າຍເຟືອງເດ້ ນ້ອງນົກຮັບຜິດຊອບ ຍົກລົງໄປລຸ່ມໄປ. ມາເອົາເຄື່ອງອ້າຍ ກໍວ່າຮູ້ແລ້ວ ມາເອົາເຄື່ອງລົງໄປ ໄປຂົນເຄື່ອງ. ແລ້ວແຕ່ເຮົານີ້ຊິຂີ່ລົດຄັນນີ້ເດີ ເບິ່ງກັນ. ຢ່າ ລູກຈອມພໍດີແຫຼະ ປັ້ນເອົາເຄື່ອງນີ້ໄດ້ແລ້ວ ອ້າຍເຟືອງອັນແບກເອົາແກັດໂຕນັ້ນເດ້ ໂຕນັກ ລົດຈະລັອກລະ ເພາະວ່າມື້ແລງພໍ່ເຖົ້າຊິມາເຝົ້າ. ນັ້ນລູກ ຈັບໂຕນີ້ໄດ້ລູກ ເບົາດອກ ເອົາຂຶ້ນລົດເລີຍເດີ. ເບິ່ງໄດ້ ອັນເວລາລົງນີ້ ບໍ່ ແຕ່ເຮົານີ້ຢາກບໍ່ຢາກນີ້ ແຕ່ເຮົານີ້ຊິແລ່ນໄປຮອດກ່ອນນີ້ ຈະໃຫ້ມັນໄດ້ຮອດກ່ອນ. ເດີ ເອີ້ນກັນຂຶ້ນໝົດເດີ. ອັນແມ່ເຖົ້າແພດເອົາຂຶ້ນເດີ. ມັນເອົາຖາດໄປນຳ. ໄປກະຢ່າ ໄປກະແຕ່ເບິ່ງ ເອີ້ນກັນຂຶ້ນໝົດເລີຍ. ເອົາຢູ່ແຕ່ບັກເອກເດີ. ບັກເອກບໍ່ເອົາໄປນຳ ເພາະມັນສະຕິບໍ່ດີ ເມົາແລ້ວອັນນັ້ນ. ເດີລູກໂຢງ ອີພໍ່ຊິຂີ່ລົດຄັນນີ້ແລ້ວ ພວກລູກພາກັນຂຶ້ນນຳກັນໝົດເດີ. ລົດທາງເມືອງເພິ່ນລົງມາຮັບເອົາພຸ້ນລະພີ່ນ້ອງເອີຍ. ໄປ ໂອເຄ ພົບກັນພຸ້ນແຫຼະ ຢູ່ກອງເຂົ້າໃຫຍ່. ໂອ້ ຊິໄດ້ລົງໄປເບິ່ງໜ້ອຍໜຶ່ງກ່ອນພີ່ນ້ອງເອີຍ ໃຫ້ມັນຄືວ່າແຫຼະ ມື້ໜຶ່ງຈັ່ງເມືອງເພິ່ນກໍຊິບອກວ່າ ເອົາ ເຮັດວຽກບໍ່ລອດໜ້າທີ່ແຫຼະ. ໄປ ໄອ້ເອກແທ້ ເຮົາເບິ່ງມ້າຢູ່ເຮືອນເດີ ເຮົາເບິ່ງມ້າຢູ່ເຮືອນ ເພາະວ່າ ຄືວ່າແຫຼະ ເພາະວ່າມັນບໍ່ມີຫຍັງພີ່ນ້ອງ ຮັກສາຄວາມປອດໄພ. ໝໍນີ້ນີ້ກິນນີ້ມັນໄປໂລະມ້າງຮ້ານເຂົານະພີ່ນ້ອງເອີຍ. ເຮົາໄປບຸນເດ້ ບໍ່ແມ່ນເຮົາຊິອັນນັ້ນ ຄົນມັນຫຼາຍເດ້. ໂດຍ ສະບາຍດີອ້າຍ. ນ້ອງເມືອພ້ອມກັນນີ້ຕິ? ໂດຍ ນ້ອງຊິເອົາລົດຄັນນັ້ນ. ເອົາລົດຄັນບໍ່ໄດ້ເນາະ. ໂດຍ ແມ່ນແຫຼະ ມັນຕ່ຳເນາະ. ໂອ້ ຕ່ຳ. ໄປ ເອີ ແກ້ມ ຂຶ້ນລົດ. ອັນນີ້ເຄື່ອງຜູ້ໃດ? ກຳລັງຂາຍ. ແມ່ນຫຍັງກຳລັງຂາຍ? ກຳລັງຂາຍ. ຜູ້ໃດກຳລັງຂາຍ? ອໍ ພີ່ນ້ອງເອີຍ ໄປບອກເພິ່ນກ່ອນ. ອັນນີ້ເປັນເຄື່ອງເຮົາ. ອ້າວ ອັນນີ້ແມ່ນເຄື່ອງແຕ່ງຂອງນາງຕິກຕິ? ຂອງຜູ້ໃດ? ເອີ ຂອງຈອມ ເກັບໄປແຕ່ງ ເອົາຄວາມສວຍຄວາມງາມ. ອູ້ ແມ່ນແພດຢ້ານບໍ່ໄດ້ໄປ ໄປພຸ້ນແລ້ວພີ່ນ້ອງເອີຍ. ຈັ່ງຊັ້ນ ພີ່ນ້ອງເອີຍ ແລ້ວພວກເຮົາກໍຈະມາໄລ່ຈຳນວນຄົນວ່າຈະມີຈັກຄົນແທ້ເນາະ. ແຕ່ ໂອ້ ເສຍດາຍ ອັນນີ້ກໍເອົາຂຶ້ນນຳເລີຍ. ຂຶ້ນເລີຍ ຂຶ້ນເລີຍ ຮັກສາດີໆເດີ. ເບິ່ງຈັກຄົນແທ້ ຢູ່ພຸ້ນມາໝົດແລ້ວເນາະ. ໄປ ຂຶ້ນເລີຍ. ຍັງໃຜ? ໄປ ຂຶ້ນເລີຍ. ອີເອັກແທ້ ບໍ່ອັນນັ້ນ ເບິ່ງ ເບິ່ງຄົບກັນໝົດແລ້ວບໍ່? ເບິ່ງກັນເດີ. ໄອ້ນ້ຳຊິຂີ່ລົດອັນນັ້ນຕ່າງຫາກໄປເດີ ຕັ້ງຢາໄປເດີ. ຈັກຄົນລະ? ໜຶ່ງ ສອງ ສາມ ສີ່ ຫ້າ ເດີ ໜຶ່ງ ແມ່ເຖົ້າແພດ ໜຶ່ງ ສອງ ສາມ ສີ່ ທາງນັ້ນມີບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້ານີ້ ເກົ້າ ແລະ 10 ສາວລີ ເອົ້າ ເອີ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ແລ້ວ. ຍັງໃຜ? ຈັກນູນ ໂດຍ ຢູ່ຫັ້ນ 12 ແລ້ວເນາະ 13 ກັບນູນ. ເອົາ ພີ່ນ້ອງເອີຍເນາະ. ໂອ້ ນາງຕິກນີ້ນັ່ງບ່ອນເກົ່າເນາະ ນາງຕິກເນາະ ພຸ້ນນະ. ປາດ ເຢັນເຊີຍໆແລ້ວພຸ້ນ. ແລ້ວເຈີກັນນ້ອງ. ໂອ້ ງາມເດ້ພີ່ນ້ອງເອີຍ. ເອີ ເສຍດາຍເດ້ ເສຍດາຍຢູ່ບ້ານຢູ່ເມືອງໄດ້ລະເອີຍ. ບາດນີ້ ບ່າວເອກກໍຊິໄດ້ເວົ້າເລື່ອງເອົາຂອງຢູ່ຂອງກິນແທ້ ເອົາໄວ້ເທິງລະພີ່ນ້ອງ ເພາະວ່າຈະໃຫ້ອັນພໍ່ເຖົ້າມາເຝົ້າເນາະ ພໍໄດ້ດູແລເບິ່ງເຄື່ອງອີ່ຫຍັງຕ່າງ. ໂອ້ ອ້າຍເອກເຫັນບໍ່ພີ່ນ້ອງ ກິນເຫຼົ້າລະ ເພາະເມົາມາແຕ່ບ້ານລະ ຕັ້ງແຕ່ເຊົ້າລະ ໄປອັນບໍ່ໄດ້ນະພີ່ນ້ອງເອີຍ. ຢູ່ເຮືອນຖ້າເດີ ເອົາຢູ່ເຮືອນຖ້າ ແລ້ວອັນປາດຸກແທ້ ເອົາໄວ້ຫັ້ນລະເດີ ຄ້າງຫັ້ນແລ້ວ ຂຶ້ນໄປຄົວກິນເທິງໄດ້ເລີຍເດີ ກິນນຳພໍ່ເຖົ້າຢູ່ເທິງເດີ. ຂຶ້ນໄປ ອັນເບິ່ງແຍງຖ້າຍາມເດີ ຍາມໄປຍາມ ບໍ່ໃຫ້ໂຈນມາເດີ. ໂອເຄ ບາຍບາຍ ເອົາເງິນມາໃຫ້ເດີ ເດີ ປາດຸກໄວ້ຫັ້ນ ເຂົ້າຢູ່ຫັ້ນລະເດີ. ພີ່ນ້ອງເອີຍ ໄປ ໂດຍ ໂດຍ ໂດຍ. ພີ່ນ້ອງເອີຍ ເດີນທາງເນາະ ຖືກຢູ່ຈຳນວນຄົນ 13 ຄົນ ພີ່ນ້ອງເອີຍ ເພາະວ່າເອົາ 12 ເພາະເອົາອອກອັນ ເບິ່ງເດີ 12 ແມ່ນລະ 12 13 ບ່າວເອກ 14 ບຸນຫຼອດ 15 ພໍ່ຄິງ 16 ແມ່ມິດ 17 ຄຳນ້ອຍ 18 ນ້ອງເຕົ້າ ແມ່ນລະ ໂອເຄ ຖືກ 12 ຄົນ ພີ່ນ້ອງເອີຍເນາະ ຕາມຈຳນວນຄົນອັນນີ້ແຫຼະ ພີ່ນ້ອງເອີຍ. ໄປ ເດີນທາງເຮົາບັດນີ້ ສະໜຸກຢູ່ເທິງທ່າ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ໂຊ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ ຂອບໃຈແຟນເພງທີ່ຊົມວ່າເກັ່ງອີ່ຫຼີ ຂອບໃຈຄົນດີທີ່ຄອຍເຂົ້າໃຈຄຽງຂ້າງ ຕະຫຼອດເວລາທີ່ຜ່ານມາບໍ່ໄດ້ເຫີນຫ່າງ ອຸປະສັກແມ່ນຍາກຂວາງທາງ ສູ້ເພື່ອຫວັງເສັ້ນທາງຍາວນານ ສ້າງກຸສົນຜົນບຸນດ້ວຍໃຈເຕັມຮ້ອຍ. ພີ່ນ້ອງເອີຍເນາະ ຫຼັງຈາກທີ່ວ່າເຮົາໄດ້ເດີນທາງແຕ່ມື້ວານນີ້ເນາະ ນີ້ ມື້ນີ້ໄດ້ມາເອົາຂອງຂວັນໃຫ້ທາງອ້າຍຄູນ ພີ່ນ້ອງເອີຍ ທີ່ວ່າເພິ່ນໄດ້ໄປສົ່ງບ່າວບຸນນຳໃນຕອນທີ່ເຮົາເຂົ້າປ່ານະເນາະ ຂອບໃຈເດີ. ມື້ນີ້ມາເລືອກແລ້ວພີ່ນ້ອງເອີຍ ມາເລືອກຢູ່ຮ້ານ ກໍຖືວ່າໄດ້ໜຶ່ງເຄື່ອງພີ່ນ້ອງເນາະ ນີ້ທາງເພິ່ນກຳລັງຈັດການໃຫ້ນີ້ ເປັນລຸ້ນນີ້ພີ່ນ້ອງເອີຍເນາະ ເພິ່ນເລືອກແລ້ວ ເພິ່ນມັກແລ້ວເນາະ ເປັນໂທລະສັບຢູນິເທວລາວເຮົາ ແຕ່ວ່າເພິ່ນມັກແລ້ວພີ່ນ້ອງເອີຍ ເລືອກຫຼາຍຮ້ານເພິ່ນກໍບໍ່ມັກ ເພິ່ນບໍ່ສົນໃຈເນາະ ແຕ່ວ່າມາເບິ່ງຮ້ານນີ້ແລ້ວເພິ່ນຢາກໄດ້ເນາະ ກໍມັກແທ້ໆເນາະ ນີ້ເນາະ ໂອເຄພີ່ນ້ອງ ລາຄາລວມຖືກຢູ່ 1 ລ້ານ 9 ແສນ ເທົ່າໃດເກາະ ລ້ານ 9 ແສນ ເທົ່າໃດເກາະເນາະ ລ້ານ 9 ແສນເທົ່າໃດເກາະ 64 ກີບ ລ້ານ 6 ແສນ 90. ອໍ ລ້ານ 6 ແສນ 90 ໜ່ອຍ ໂອເຄພີ່ນ້ອງ ລ້ານ 6 ແສນ 90 ເນາະ ກໍຖືວ່າອ້າຍຄູນເຮົາເລືອກເອົາລະ ຕອນນີ້ກໍຈະຕັ້ງເນາະ ຈະຕັ້ງເປັນໃຫ້ເຂົ້າຢູທູບໄດ້ພີ່ນ້ອງເອີຍ ເພາະວ່າຫຼິ້ນໄດ້ແຕ່ເພງເທົ່ານັ້ນແຫຼະນີ້ພີ່ນ້ອງເອີຍເນາະ ຂອບໃຈເດີ ຂອບໃຈທີ່ຄຽງຂ້າງອ້າຍ ຄິດຮອດບຸນຫຼອດພີ່ນ້ອງເອີຍເນາະ ຄິດຮອດບຸນຫຼອດ ຈັ່ງຊັ້ນລະພີ່ນ້ອງ ວ່າກັນຕໍ່ໆໄປເນາະ ກຳລັງຕັ້ງໃຫ້ ກຳລັງຫຼິ້ນໃຫ້ມັນໄດ້ພີ່ນ້ອງ ຫຼິ້ນອິນເຕີເນັດໃຫ້ມັນໄດ້ເນາະ ພີ່ນ້ອງເອີຍ ຫຼັງຈາກທີ່ວ່າຢູ່ລະຫວ່າງກາງທີ່ລໍເນາະ ໃນການທີ່ວ່າຕັ້ງອີເມວ ຕັ້ງຈີເມວ ແມ່ນຫຍັງ ເພື່ອໃຫ້ເຂົ້າຢູທູບ ເຂົ້າອີ່ຫຍັງໄດ້ ຕອນນີ້ກໍຊິພາອ້າຍຄູນໄປເລາະຊື້ຂອງຢູ່ຂອງກິນກ່ອນເນາະ ນີ້ ສາວນົກເພິ່ນກໍໄປຊອກຊື້ລະ ຢາກກິນຫຍັງລະບອກເດີ ໂອ້ ພຸ້ນນະ ຜູ້ສາວງາມກໍຂາຍນະ ພຸ້ນນະ ສາວງາມກໍ ນີ້ ຢາກກິນຫຍັງ ເບິ່ງດູ ນີ້ ຢູ່ໃນນີ້ ຢາກກິນຫຍັງ ເລືອກເອົາເລີຍ ຮ້ານດຽວກັນຕິ ອັນນີ້ຮ້ານດຽວກັນບໍ່? ອໍ ໂດຍ ເອົາເລືອກເລີຍເນາະ ຢາກກິນຫຍັງ ຊິແມ່ນໂຕທີ່ເຮົາຄິດບໍ່? ແມ່ນໂຕເຮົາຄິດບໍ່? ນັ້ນ ແມ່ນແທ້ໆ ພີ່ນ້ອງເອີຍ ເອີ ເອົາດຽວພໍລະເນາະ ກິນຫຼາຍເມົາບໍ່ດີເດ້ ວ່າແລ້ວ ຕ້ອງແມ່ນແທ້ວ່າ ໄອ້ນະ ອ້າຍຊິເອົາແບບໂຕນີ້ກໍໄດ້ລະ ໂອເຄ ພາອ້າຍຄູນເລາະຕະຫຼາດ ເພາະວ່າເປັນກຳລັງໃຈພີ່ນ້ອງເອີຍເນາະ ໂອ້ ຢາກໄດ້ຫຼາຍແມ່ນບໍ່? ໂອ້ ໂທລະສັບກໍໄດ້ແລ້ວບັດນີ້ເນາະ ໂອ້ ຊຸດກ່ອນນັ້ນນະ ເອີ ໂອ້ ບໍ່ໄດ້ໄປຂຽນ ມັນຈື່ພີ່ນ້ອງເອີຍ ມັນຈື່ເນາະ ເອີ ພີ່ນ້ອງເອີຍເນາະ ຈັ່ງຊັ້ນແຫຼະພີ່ນ້ອງເອີຍ ຖືວ່າຕອນນີ້ອ້າຍຄູນກໍຖືວ່າສຳເລັດແລ້ວພີ່ນ້ອງເອີຍເນາະ ຊື້ໂທລະສັບສຳເລັດແລ້ວ ເພິ່ນກໍຕັ້ງເນັດ ຕັ້ງທຸກຢ່າງໃຫ້ຫຼິ້ນໄດ້ ບ່າວບຸນນຳກໍເນັ້ນໃຫ້ຫຼິ້ນໄດ້ແຕ່ຢູທູບພີ່ນ້ອງເອີຍ ແລ້ວເພິ່ນກໍແຖມປະຕິທິນນີ້ພີ່ນ້ອງເນາະ ຈະໄດ້ໄປໄວ້ທີ່ບ້ານພໍ່ຕ້ອງເຫຼືອງເຮົາ ໄປ ກັບກັນ ກັບກັນເດີ ເນາະ ໄປ ເດີນທາງເລີຍ ພຸ້ນ ໄປພຸ້ນເລີຍບັດນີ້ ກໍຊິມີແຕ່ແນວນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສຳບາຍດີ.